ເປັນໂຊນພັກ. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ຄລິບນີ້ມາພົບພໍ້ກັບຄູອໍລະດາເຊັ່ນເກົ່າເຊັ່ນເຄີຍເນາະ ໃນງານບາສີສູ່ຂວັນ ໃຫ້ຄູອາຈານ ແລ້ວກະນ້ອງນ້ອຍນັກຮຽນ ເນື່ອງໃນປີໃໝ່ລາວ ເນື່ອງໃນໂອກາດປີໃໝ່ລາວມາຮອດມາເຖິງ ແລ້ວກະນ້ອງນ້ອຍນັກຮຽນກະເຮັດພາຂວັນ ບາສີສູ່ຂວັນ ພາກັນມັດແຂນໃຫ້ຄູອາຈານ ແລ້ວກະທາງຄູອາຈານກະຈະກິນລ້ຽງ ເອີ້ນວ່າກິນລ້ຽງປີໃໝ່ ພ້ອມໜ້າພ້ອມຕາກັນ ແລ້ວກະຫຼັງຈາກນັ້ນກະແຍກຍ້າຍກັນກັບໄປບ້ານເນາະ ກັບໄປບ້ານ ໄປຫຼິ້ນຢູ່ທາງບ້ານເນາະ ຄອບຄົວຂອງໃຜລາວ. ນີ້ຄູອໍມາງານບາສີສູ່ຂວັນຢູ່ໂຮງຮຽນ. ທຸກຄົນຝາກກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ເນາະ. ຢ່າລືມກົດໄລ ກົດແຊ ຄອມເມັນ ເບິ່ງຢູ່ໃສ ຈັງຫວັດໃດ ອາກາດເປັນແນວໃດ ຮ້ອນບໍ່ເນາະ ຫຼິ້ນປີໃໝ່ປີນີ້ມ່ວນບໍ່? ສຳລັບຄູອໍນັ້ນ ບໍ່ໄດ້ຫຼິ້ນ ບໍ່ໄດ້ມ່ວນເນາະປີນີ້ ເພາະວ່າມື້ທີ່ຄູອໍມາບາສີສູ່ຂວັນຢູ່ໂຮງຮຽນ ກະຖ້າພໍ່ກັບແມ່ມາຮັບໄປບ້ານຄຸນຕາ ເພາະວ່າຄຸນຕາປ່ວຍໜັກ. ເມື່ອຕອນທີ່ຄູອໍຖ່າຍຄລິບ ຄືຈະເອົາຄຸນຕາມາບ້ານ ໃສ່ອົກຊີມາບ້ານ ແລ້ວກະຄູອໍກັບພໍ່ກັບແມ່ ແລ້ວກະຍາຕິພີ່ນ້ອງທາງບ້ານຄູອໍກໍຈະໄປຫາຄຸນຕາ. ຄຸນຕາຢູ່ອີກບ້ານໜຶ່ງ ຢູ່ອີກອຳເພີໜຶ່ງເນາະ ແລະ ຄູອໍກໍຢູ່ອຳເພີຫ້ວຍຊາຍ ເຊິ່ງຢູ່ບ້ານຂອງພໍ່. ນີ້ຄູເກຍ ປີທີ່ແລ້ວຄູອໍຄູເກຍເນາະ ແລ້ວກະມີຄູອີກຜູ້ໜຶ່ງເນາະ ເປັນສະໃພ້ໄທ. ຄືເຮົາຫຼິ້ນສົງການ ຫຼືວ່າຫຼິ້ນປີໃໝ່ລາວນີ້ມ່ວນເນາະ. ປີນີ້ຄູອໍບໍ່ມີແກ່ຈິດແກ່ໃຈ ແບບມີເລື່ອງໃຫ້ຄິດ ຕ້ອງໄປບ້ານຄຸນຕາ ໄປຢາມບ້ານຄຸນຕາ. ດຽວຄລິບຕໍ່ໄປຄູອໍຈະໃຫ້ຊົມຄລິບຄຸນຕາມັດ ນ້ອງໆນັກຮຽນກະມັດແຂນເນາະ ໃຫ້ທ່ານ ຜອ ເນາະ. ອັນນີ້ຄືທ່ານ ຜອ ທ່ານ ຜອ ໃຫຍ່ຂອງໂຮງຮຽນ ແລ້ວກະຜູ້ທາງຫຼັງຫັ້ນຄືຜູ້ຮອງ ແລ້ວກະຜູ້ນຸ່ງເສື້ອສີຂາວພຸ້ນເນາະ ກະເປັນ ຜອ ຜູ້ທີສາມ. ນ້ອງນ້ຳເພັດກະມັດແຂນໃຫ້ທ່ານ ຜອ ເນື່ອງໃນໂອກາດວັນປີໃໝ່ລາວ. ທາງຝັ່ງໄທຈະເວົ້າວ່າວັນສົງການເນາະ. ທາງລາວເຮົາຈະ ບາງທ້ອງຖິ່ນກະເອີ້ນວ່າວັນສົງການ ແຕ່ສ່ວນຫຼາຍເຮົາຈະວ່າບຸນປີໃໝ່ລາວເນາະ. ປີໃໝ່ລາວ ນີ້ແຫຼະປີໃໝ່ຂອງຄົນລາວ. ສ່ວນຫຼາຍເຮົາຈະເວົ້າບຸນປີໃໝ່ລາວ. ບຸນປີໃໝ່ລາວມາຮອດແລ້ວເດີ້. ຖ່າຍຮູບໃຫ້ຄູອາຈານ ແລະ ນ້ອງນັກຮຽນ. ນີ້ກະສະໃພ້ໄທ ສະໃພ້ໄທ ແຕ່ວ່າຍິງສອນຢູ່ໂຮງຮຽນທາງຝັ່ງລາວເນາະ. ແລ້ວກະອັນນີ້ກະເພື່ອນຄູອໍນັ້ນເອງ ເໝືອນສາວ 14 ຫຍອກລາວ ຫຍອກເພື່ອນ ແລ້ວກະຖ່າຍຮູບເນາະ ມັດແຂນ ແລ້ວກະຖ່າຍຮູບໄວ້ເປັນທີ່ລະນຶກ ໄວ້ແຈ້ງເຕືອນປີໜ້າ. ປີທີ່ແລ້ວຄູອໍໄດ້ຫຼິ້ນນຳສົງການ ຫຼືວ່າໄດ້ຫຼິ້ນນຳປີໃໝ່ນຳເພື່ອນໆ. ນີ້ກະທ່ານ ຜອ ເນາະ ຜອ ກໍມາຖ່າຍຮູບ ແລ້ວປີນີ້ມາມັດແຂນ ແລ້ວກໍມາຖ່າຍຮູບໃຫ້ທາງໂຮງຮຽນແລ້ວ ລົງເພຈຂອງໂຮງຮຽນແລ້ວ ພໍ່ອອກຈະຕ້ອງກັບບ້ານ ບໍ່ໄດ້ຢູ່ນຳນ້ອງໆ ຫຼືວ່ານຳຄູອາຈານເນາະ ເພາະວ່າຂໍມີທຸລະຈຳເປັນ. ເປັນຖ່າຍຮູບໃຫ້ເພື່ອນຄູອໍ ແລ້ວກະນ້ອງນັກຮຽນ. ນັກຮຽນຈະມີນັກຮຽນ ມ.7 ເປັນປີສຸດທ້າຍ ກະເປັນປີສຸດທ້າຍ ເຊິ່ງນ້ອງໆເຮັດພາຂວັນມັດແຂນໃຫ້ອາຈານເປັນພິເສດວ່າຊັ້ນເນາະ. ຄືໂຮງຮຽນທີ່ຄູອໍເຄີຍສອນເນາະ ຄືຢູ່ເມືອງຜາ ຢູ່ໂຮງຮຽນ ມຊ ຮຸງລາດ ທີ່ຄູອໍເຄີຍສອນເນາະ ກັບເພື່ອນຂອງຄູອໍເຄີຍສອນ ກະຄູອໍເຄີຍສອນຫຼາຍໂຮງຮຽນຢູ່. ຖ້າຮອດຊ່ວງປີໃໝ່ແລ້ວເນາະ ພໍ່ແມ່ຜູ້ປົກຄອງຂອງນ້ອງໆນັກຮຽນຈະມາແຕ່ງກິນ ຫຼືວ່າມັດແຂນໃຫ້ບາສີສູ່ຂວັນ ມັດແຂນໃຫ້ຄູອາຈານ ແລ້ວກະນ້ອງໆນັກຮຽນກະມັດແຂນໃຫ້ຄູອາຈານ ແລ້ວກະຄູອາຈານກະມັດແຂນໃຫ້ນ້ອງໆນັກຮຽນ. ແຕ່ວ່າຢູ່ໂຮງຮຽນນີ້ບໍ່ຄ່ອຍໄດ້ເຫັນນັກຮຽນ ເພາະວ່ານັກຮຽນຈະພາກັນກັບບ້ານ ເພາະວ່າບ້ານຢູ່ໄກເນາະ ບ້ານຢູ່ໄກກະນ້ອງໆກະຈະກຽມເຄື່ອງກຽມຂອງກັບບ້ານ ໄປຢາມພໍ່ຢາມແມ່ ຢາມບ້ານ. ບາງຄົນບໍ່ມີພໍ່ບໍ່ມີແມ່ກະໄປຢາມບ້ານ ເພາະວ່າບ້ານກະຢູ່ໄກຫັ້ນນະ ບ້ານຢູ່ໄກ ແລ້ວກະຖ້າວ່ານ້ອງໆບໍ່ກັບຊ່ວງປີໃໝ່ ກັບຊ່ວງປິດເທີມ ນ້ອງໆກໍຈະບໍ່ໄດ້ກັບບ້ານ ເພາະວ່ານ້ອງໆມາຢູ່ໂຮງຮຽນເນາະ ຢູ່ໂຮງຮຽນ ແລ້ວກະກິນນອນຢູ່ໂຮງຮຽນຫັ້ນນະ. ນ້ອງຈະບໍ່ມີໂອກາດໄດ້ກັບບ້ານ ພັກປີໃໝ່ປີນີ້ ພັກໜຶ່ງອາທິດ ກໍເລີຍ ນ້ອງໆກໍເລີຍພາກັນກັບບ້ານ. ບາງນ້ອງກໍບໍ່ໄດ້ກັບ ບາງນ້ອງກໍໄດ້ກັບ ອັນນີ້ນ້ອງບາງຄົນກໍບໍ່ໄດ້ກັບ ກໍຢູ່ຫໍພັກ ຢູ່ໂຮງຮຽນ. ບາງນ້ອງກັບກະ ດຽວນ້ອງໆກະມາເນາະ ເພາະວ່າທາງໂຮງຮຽນພັກໃຫ້ໜຶ່ງອາທິດ ເພື່ອໄປບ້ານ ຫຼືວ່າໃຫ້ນ້ອງໆໄປສຸບັດສຸມາພໍ່ແມ່ ຫຼືວ່າຜູ້ບໍ່ມີພໍ່ມີແມ່ກໍໃຫ້ໄດ້ໄປຢາມບ້ານເນາະ. ພວກເຮົາກໍມັດແຂນເນາະ ບາສີສູ່ຂວັນມັດແຂນແລ້ວ ຫຼັງຈາກແລ້ວກໍເອົາຂະໜົມ ເອົາຂອງກິນຢູ່ພາຂວັນເນາະ ຢູ່ນີ້ເນາະ ຈະປັນ ຈະແບ່ງກັນກິນ ເຮົາເອີ້ນວ່າໃຈຂອງພາຂວັນ ແລ້ວກະແລ້ວ ຫຼັງຈາກແລ້ວ ແລ້ວກະພາກັນກິນເຂົ້າສາມັກຄີຮ່ວມກັນ ແລ້ວກະຫຼິ້ນນຳ ເພາະວ່າຊ່ວງປີໃໝ່ ອັນນີ້ພໍ່ແມ່ນ້ອງໆກໍບໍ່ໄດ້ຢູ່ໂຮງຮຽນເນາະ ຈະແຕກຕ່າງຈາກໂຮງຮຽນທີ່ພໍ່ເຄີຍສອນ. ແລ້ວພໍ່ກໍມາຖ່າຍຮູບ ເພາະວ່າຄູອໍເປັນຜູ້ທີ່ຖ່າຍຮູບໃຫ້ ຮູ້ສຶກວ່າງານນີ້ຄູອໍມີແຕ່ຖ່າຍ ແຕ່ບໍ່ມີຮູບຄູອໍເນາະ ເພາະວ່າຄູອໍກໍຟ້າວແດ່ ແລ້ວກະຖ່າຍແລ້ວກໍພາຟ້າວລົງເພຈໂຮງຮຽນເນາະ ລົງເຟສໂຮງຮຽນ ແລ້ວກໍຖ່າຍຮູບໃຫ້ນ້ອງໆໄວ້ເປັນທີ່ລະລຶກ ໄວ້ເປັນທີ່ລະລຶກ ເພື່ອນ້ອງໆຊິໄດ້ເບິ່ງໃນຕໍ່ໜ້າ. ນ້ອງໆກໍບອກໃຫ້ອາຈານຖ່າຍຮູບໃຫ້ແດ່ ຖ່າຍໃຫ້ນ້ອງໆເນາະ. ເພາະວ່າໂຮງຮຽນຂອງພວກເຮົາ ຄູອາຈານຈະແບ່ງວຽກກັນແຕ່ງກິນເນາະ ແລ້ວກະມີນ້ອງໆນັກຮຽນມາຊ່ວຍ. ຄູອໍກໍຖືກແກງເຫັດ ແກງເຫັດ ແລ້ວກະ ບາງຄູອາຈານກະປີ້ງຊີ້ນບໍເນາະ ຫຼືວ່າເຮັດລາບບໍຊີ້ເນາະ ຈະມີໜ້າທີ່ຂອງໃຜລາວ ແລ້ວກໍມາຕັ້ງພາເຂົ້າກິນເຂົ້າສາມັກຄີ ແລ້ວກໍຈະຫົດນ້ຳດຳຫົວກັນເນາະ ແບບໃຫ້ພອນປີໃໝ່ລາວ. ແລ້ວກໍນີ້ຄືທ່ານ ຜອ ເພິ່ນກ່າວໃຫ້ຄຳອວຍພອນສະມາຊິກ ຄູອາຈານໂຮງຮຽນ. ທ່ານ ຜອ ໃກ້ຈະກະສຽນເນາະ ເທີມນີ້ທ່ານ ຜອ ເພິ່ນກະກະສຽນແລ້ວ ຜອ ມາຢູ່ນີ້ສອງເທີມ ສາມເທີມ ຈະເປັນເທີມທີສີ່ ແຕ່ວ່າຖ້າວ່າລວມກໍເປັນ 2 ປີ ທ່ານ ຜອ ກໍຈະກະສຽນແລ້ວເນາະ. ທ່ານ ຜອ ເພິ່ນຍັງບໍ່ໄດ້ກະສຽນເທື່ອ ກໍຮູ້ສຶກວ່າຄິດຮອດທ່ານ ຜອ ແລ້ວ ດຽວມາຢູ່ໜ້ອຍໜຶ່ງ ທ່ານ ຜອ ກໍກະສຽນແລ້ວ ເພາະວ່າຮອດອາຍຸການ. ທຸກຄົນ ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນເນາະ ຝາກເບິ່ງໂຄສະນາຊ່ອງຂອງຄູອໍໃຫ້ຈົບ. ຫຼັງຈາກກິນເຂົ້າກິນນ້ຳ ຖ່າຍຮູບໃຫ້ຄູອາຈານແລ້ວໆ ຄູອໍກໍຕ້ອງໄດ້ໄປຫາຄຸນຕາເນາະ ທີ່ບ້ານຄຸນຕາ ທີ່ບ້ານນ້າສາວ ນ້າສາວເຊິ່ງຢູ່ຝັ່ງໄທ ກະພາລູກຫຼານ ພາລູກ ພາສາມີເນາະ ມາຢາມຝັ່ງລາວ ຄູອໍກໍຈະໄດ້ໄປ. ປີທີ່ແລ້ວຄູອໍກະໄປສຸບັດສຸມາ ຫຼືວ່າໄປຂະມາຄຸນຕາເນາະ. ປີນີ້ບໍ່ຮູ້ວ່າຈະເປັນແນວໃດ ດຽວຄລິບຕໍ່ໄປ ດຽວຄູອໍຈະລົງໃຫ້ຊົມເນາະ. ກະລູກເຄິ່ງລາວໄທ ແຕ່ວ່າເຂົ້າຮຽນຢູ່ຝັ່ງລາວ ຮຽນເກັ່ງໆ ເສັງໄດ້ທີໜຶ່ງຕະຫຼອດ ກວດກາໄດ້ທີໜຶ່ງຕະຫຼອດ ຕາແພງ ຄຳຮູ້ ຄຳຮູ້. ນີ້ຈະເປັນບັນຍາກາດ. ພົບກັນຄລິບໜ້າ ສຳລັບຄລິບນີ້ ສະບາຍດີ.